ສາມເມລີຈັກເອັດເພິ່ນເລີຍເດ້ເນາະ ບາດນີ້ ປູກດອກໄມ້ ມີໄດ້ດຳນາເພິ່ນປີນີ້ ດຳນາ ເຈັບກະຕົ້ນກະໂຕະ ມີໄດ້ດຳນາ. ໂອ້ ປູກດອກໄມ້ແຫຼະ ມີເວເອັດເພິ່ນເລີຍກະ ມີໄດ້ດຳນາກະປູກດອກໄມ້. ຍາຍໂງ່ ຍາຍໂງ່. ດຳນາໄດ້ຈັກມື້ແລ້ວແມ່? ໄດ້ສີ່ມື້ ໄດ້ສີ່ມື້ແລ້ວ. ໂອ້ເນາະ ໄດ້ມື້ລະເຮີ ໄດ້ມື້ລະເຮີ ໄດ້ມື້ລະໄຮ່ທຸກຄົນ ໄດ້ມື້ລະເຮີ ພາສາຜູ້ໄທ. ໂອ້ ຕາກະໄດ້ ໄກ່ກະລົງແລ້ວເນາະ ໄປໄລ່ໄກ່ ຕະກ້າຈັກຕາ ຕົກກັນຫ້າຕາບໍ່ແມ່ປີນີ້? ຕົກຫ້າເປົາທຸກຄົນເອີຍ ຫ້າເປົາກະຫ້າຕາເນາະ ຕາລະເປົາ. ເປັດໄກ່ກະລົງນີ້ລະ. ໂອ້ ມີເມື່ອຍມີມຶນ. ໂອ້ໂຫ ບຸກແທ້ເນາະ ສອງຜົວເມຍທັງພຸ້ນ. ຢ້ານແທ້ເຮົາແລ້ວກ່ອນບໍ່? ດຳນາຫຼາຍໆຄົນຈັ່ງແລ້ວໄວໆ ທຸກຄົນເອີຍ. ໄຄແນ່ແຕ່ກາລົກສະບາຍເນາະ. ເປັດບໍ່? ຫາກິນລະ ເອົາມາແລ້ວ ເອົາມາເລີຍ ເອົາມາລະພັກຕ່າງຫາກໂລດ. ຍາມດຳນາແລ້ວ ຂີ້ຄ້ານເດ້ ຂີ້ຄ້ານ. ຜູ້ທຸກຄົນເອີຍ ກາ ໄຄແຕ່ກາລົກສະບາຍເນາະ. ໄຄແຕ່ກາລົກສະບາຍ. ກົກຄອກະມີອູ່ໃຫ້ນອນອີກທຸກຄົນ ມີເປໃຫ້ນອນອີກ. ນ້ຳກະດຳໄດ້ແລ້ວເນາະທຸກຄົນ ສ່ຳນີ້ກະ ນ້ຳອັ່ງໄຮ່ນາ ສ່ຳນີ້ກະດຳໄດ້ແລ້ວເນາະ ແຕ່ວ່າຍັງດຳທາງນອກກ່ອນ ຈັ່ງເຮົາມາດຳທາງຢູ່ໃນເນາະທຸກຄົນ. ນ້ຳໜອງ ໂອ້ ມີເປໃຫ້ນອນອີກ ສະບາຍ ເຢັນສະບາຍທຸກຄົນເອີຍ. ໂອ້ ໃບໄມ້ກໍຂຽວອ່ອນໆເນາະ ທຳມະຊາດ ຕາມບ້ານນອກບ້ານນາເຮົາ. ຢາກປ່ອຍປາບຶກເດ້ເນາະທຸກຄົນ ເສຍດາຍແຕ່ມີປາບຶກຂາຍຢູ່ບ້ານເຮົາ. ບ້ານສາວເມລີມີປາບຶກເນາະ ເພິ່ນມີໄດ້ເອົາປາບຶກມາຂາຍ. ມີແຕ່ປາທຳມະດາທຸກຄົນເອີຍ ມີແຕ່ປານິນບໍ ປາກິນແຫຼບ ປາປ້າ ປາກິນຫຍ້າ ແບບນີ້ເພິ່ນເອົາມາຂາຍກະ. ປີນີ້ສາວເມລີປ່ອຍແລ້ວເນາະ 600,000 ກີບ 600,000 ກີບ ຄັນວ່າໄລ່ເປັນເງິນບາດກະ 1,000 ບາດເນາະທຸກຄົນ 1,100 ເນາະ 1,100 ຂອງເງິນໄທ. ມືດຝົນມາອີກແລ້ວທຸກຄົນເອີຍ ຕົກກະຕົກຄ່ອຍໆໜຶ່ງ ຕົກກະຍິໆໜ້ອຍໆໜຶ່ງ ຕົກແຮງແຕ່ມື້ຊືນນີ້ທຸກຄົນເອີຍ. ຕົກແຮງແລ້ວກະນະ ນ້ຳຈຶ່ງໄດ້ອັ່ງໄຮ່ນານີ້ໜ້ອຍໜຶ່ງ ແຕ່ວ່າສາວເມລີກໍຍັງໄດ້ສູບນ້ຳຂຶ້ນໄປເສີໄຮ່ນາຢູ່ເນາະທຸກຄົນ. ກະໄຖນາແຫຼະ ບຸກກະດໍແທ້ເຮົາກະໄດ້. ເອົາ ສຳລັບຄລິບນີ້ສາວເມລີກະຊິໄດ້ຈົບໄປກ່ອນເນາະທຸກຄົນ. ສາວເມລີຂໍໂຕໄປພັກຜ່ອນກ່ອນເນາະ ເມື່ອຍແຫຼະ ຫາກະຂຶ້ນມາແຕ່ດຳນາ. ໂອເຄ ບາຍບາຍ.